ບັດນັ້ນເດ້ ມັນມາເຂົ້າຫ້ອງນ້ຳ ຂໍແດ່ອ້າຍເອີຍ ຜູ້ເອົາເງິນກໍມັນ ບັດຜູ້ຂໍນຳຂ້ອຍກໍມັນ. ເຂົາເວົ້າວ່າເຂົ້າໂລດຕາມສະບາຍເຈົ້າ. ເຊີຍ ນີ້ ນີ້ ບໍ່ເວົ້າບໍ່ຈາບໍ່ສັ່ງ ຂໍແດ່ອ້າຍເອີຍ. ເຈົ້າຄືບໍ່ວ່າ ບັດເຮົາຂໍນຳເຈົ້າເດ້ ເຮົາເວົ້າວ່າເຈົ້າຄືບໍ່ໃຫ້ຂ້ອຍ ເຂົາວ່າ. ເຂົາວ່າຂ້ອຍບໍ່ເປັນຫຍັງດອກ ໄປເຂົ້າໂລດ ເຈົ້າປວດຂີ້ຈັກໜ້ອຍ ເຈົ້າຂີ້ຊົງເອງ ເຂົາວ່າ. ອໍ ໂທ້ ສຸກແລ້ວບໍ່ ລຸງສອນ? ສຸກແລ້ວ. ເອົາໄປນອນໃສຊະດຽວນີ້? ລາວເມົາເບິ່ງນີ້ ພຸ້ນກໍຜ້າຫົ່ມລາວ. ລາວນອນນີ້ເລີຍນີ້. ໄປກໍສະບາຍເດີ. ຊ່ອງ ຊ່ອງບ່າວເຄີຍຫຼາ. ໂອເຄເນາະ ເອົາເລີຍເນາະ ເປີດຄລິບເປີດພາບມາບາດນີ້ກະຢູ່ມຸມເກົ່າມຸມເດີມພີ່ນ້ອງເນາະ ມຸມທີ່ເຮົາຄຸ້ນເຄີຍເນາະ ອາໄສກັນຢູ່ນີ້ກະຫຼາຍເດືອນເຕີບໄດ໋ພີ່ນ້ອງເນາະ ກະຄືບ້ານນ້ອງສອນນັ້ນເອງເນາະ. ເອົ້າ ທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຄືເກົ່າເນາະ. ບໍ່ວ່າທັງໄທ ທັງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາເຊັ່ນເຄີຍເນາະ. ເອົາ ພໍດີມື້ນີ້ເນາະ ຊິມາຖາມເລື່ອງລາວເນາະ ສາວອອນເພິ່ນຊິໄປເຮັດຮີດເຮັດຄອງຫັ້ນແຫຼະເນາະ ທາງພະອາຈານເພິ່ນໄດ້ຫຼຽວເຫັນວ່າ ໂອ້ຍເນາະ ຕົກລະກຳລຳບາກເນາະ ອີກບໍ່ດົນນີ້ທາງຜົວສາວອອນກະຊິໄດ້ອອກມາແລ້ວເດ້ພີ່ນ້ອງເນາະ ເພາະວ່າຄົບກຳນົດທີ່ເຮົາໄດ້ຕົກລົງກັບທາງອັນນັ້ນເພິ່ນໄວ້ເນາະ ແລະກະຊິອອກມາຢູ່ເຮືອນຢູ່ຊານ. ທາງພະອາຈານເພິ່ນກະເລີຍໄດ້ແນມເຫັນພີ່ນ້ອງເນາະວ່າ ຖ້າເກີດວ່າອອກມາແລ້ວ ໂອ້ຍ ຫຍັງອັນນີ້ ອໍ ໂທ້ ສຸກແລ້ວບໍ່ ລຸງສອນ? ສຸກແລ້ວ. ໜຶ້ງເຂົ້າ ໂອ້ ໜຶ້ງເຂົ້າກະເປັນ ເປັນແລ້ວ. ໂອ້ ຜູ້ບ່າວສຸດຫຼໍ່ ໜຶ້ງເຂົ້າກະເປັນ ເຕີເນາະ. ເປັນໃດ ສຸກຢູ່ບໍ່? ກິນຈັກຄົນນີ້? ສອງຄົນກະພໍ ຮອດຄ່ຳບໍ່? ເນາະ ເອົາ ສະບາຍດີປ້າລຸງເດີ ພີ່ນ້ອງເດີເນາະ. ສະບາຍດີ ພ້ອມກັບນ້ອງສອນສຸດຫຼໍ່ເພິ່ນເນາະ. ແລ້ວກະເວົ້າຕໍ່ ເມື່ອຍຊິຕາຍ ໂອ້ຍ ທຳມະດາແຫຼະເນາະ ເກີດເປັນຄົນໃຊ້ຊີວິດກະຕ້ອງເມື່ອຍແຫຼະເນາະ. ຄັນບໍ່ຢາກເມື່ອຍກະບໍ່ຕ້ອງໃຊ້ຊີວິດໄດ໋ນ້ອງເອີຍ. ເອົາ ໂອ້ ແປນພີ່ນ້ອງເນາະ. ເອົາ ເວົ້າຕໍ່ກັນໃນເລື່ອງພະອາຈານເນາະ ເພິ່ນກະໄດ້ຫຼຽວເຫັນເນາະ ເພິ່ນກະ ຜົວສາວອອນຊິອອກມາ ເພິ່ນກະໄດ້ຫຼຽວເຫັນເນາະ ໃນຄວາມທຸກຍາກຂອງນ້ອງເພິ່ນ. ຖ້າເກີດວ່າຜົວເພິ່ນອອກມານີ້ເນາະ ອອກມາແລ້ວເປັນຄືເກົ່າ ຢ້ານນ້ອງອອນບໍ່ມີບ່ອນຢູ່ພີ່ນ້ອງເນາະ ເພາະວ່າຍັງບໍ່ໄດ້ແຕ່ງຮີດແຕ່ງຄອງໃຫ້ມັນແລ້ວນະ. ທາງບ້ານສາວອອນນະເດ ທາງບ້ານ ບ້ານຫຍັງກໍບ້ານສາວອອນເນາະ ບ້ານນາອໍບໍ່? ບ້ານສະແລນ ບ້ານຕາດສະແລນເນາະ. ເຂົ້າໄປຮອບກ່ອນນັ້ນພີ່ນ້ອງ ເຂົ້າໄປແຕ່ດົນເລີຍແຫຼະ. ເພິ່ນເຫັນຢູ່ບໍ່ປ້າລຸງນີ້ເນາະ? ຢູ່ທາງບ້ານຕາດສະແລນເນາະ ແຕ່ວ່າເຮົາໄປເຮັດຮີດນີ້ຢູ່ບ້ານອາຫໍກະໄດ້ແມ່ນບໍ່? ຍາດລາວຢູ່ ເຮັດຢູ່ບ້ານຕານາງ. ອໍ ບ້ານຕານາງ ບ້ານຕານາງພີ່ນ້ອງເນາະ ຕານາງ ແລະ ເຈົ້າເຄີຍໄປນະ ບ້ານຕານາງທີ່ເນາະ ຄຣີເອເຕີ ຫຼືວ່າສາຍຄອນເທັນເນາະ ຊິມາຖ່າຍວິວທິວທັດ ສາຍນ້ຳລຳທານ ຕັດຜ່ານກາງໝູ່ບ້ານຫັ້ນລະພີ່ນ້ອງເນາະ. ໃຜຖ່າຍກະວິວຂຶ້ນໆ ພີ່ນ້ອງເນາະ ຍອດໄລ້ຍອດແຊເນາະ ຂຶ້ນຫຼາຍໃນຄລິບຣຽວໃນເຟສບຸກຫັ້ນນະເນາະ. ດຽວມື້ນີ້ທາງບ່າວເຜິ້ງເນາະ ພ້ອມທັງລຸງຈັນ ຊິໄດ້ພາກັນເຂົ້າໄປ ແລະ ຊິຖ່າຍພາບບັນຍາກາດມາໃຫ້ເບິ່ງ ຄັນວ່າໄດ້ໄປເດີພີ່ນ້ອງເດີເນາະ. ທາງລຸງຈັນເພິ່ນຍັງໄປຊື້ເຂົ້າຂອງຢູ່ ແລະ ທາງວ່າເພິ່ນຊິເຂົ້າໄປຖາມເບິ່ງສາວອອນເນາະ ວ່າເພິ່ນວ່າງໄປມື້ນີ້ບໍ່ ຄັນວ່າເພິ່ນຊິໄປກະໃຫ້ຖ້າຈັກໜ້ອຍເນາະ. ໄປໃຜ? ຊິໄປຢູ່ໃສ? ໃນບ້ານອາຫໍນີ້ແຫຼ້ວ. ໄປບໍ່? ບ້ານຕານາງ. ບ້ານຕານາງເນາະ. ແມ່ນບ້ານເຮົາ. ເອົາ ເພາະວ່າທາງພະອາຈານໄດ້ແນມເຫັນແລ້ວ ເພິ່ນກະເລີຍຢາກໃຫ້ແຕ່ງຮີດແຕ່ງຄອງໃຫ້ມັນແລ້ວເສັດສິ້ນນະນະພີ່ນ້ອງເນາະ. ເພາະວ່າພາຍພາກໜ້າຜົວສາວອອນອອກມາປຸບແລ້ວ ເພິ່ນຊິ ຢ້ານເພິ່ນເປັນຄືເກົ່າຫັ້ນນະເນາະ ຢ້ານເພິ່ນມາແລ້ວ ຕິດດື່ມຕິດຢາ ແລະ ອາລະວາດ ເວົ້າຂໍໂທດຂໍອະໄພພີ່ນ້ອງເນາະ ຢ້ານເພິ່ນມາອາລະວາດແຫຼະ ສາວອອນຊິບໍ່ມີບ່ອນຢູ່ ທາງພະອາຈານເພິ່ນກໍເລີຍວ່າ ຢາກໃຫ້ເຮັດຮີດເຮັດຄອງຫັ້ນໃຫ້ມັນແລ້ວເນາະ ຖ້າເກີດວ່າຜົວເປັນຄືເກົ່າ ແລ້ວໃຫ້ທາງສາວອອນນັ້ນກັບໄປຢູ່ໄດ້ເນາະ ເພາະວ່າຖ້າເຮົາບໍ່ແຕ່ງຮີດແຕ່ງຄອງນີ້ ທາງສາວອອນລາວເມືອບ້ານບໍ່ໄດ້ເນາະ ເນາະ ບໍ່ໄດ້ເນາະ ເປັນຮີດທາງເພິ່ນ ໄດ້ຊັ້ນແຫຼະພີ່ນ້ອງເນາະ. ເອົ້າ ຄົນເຮົາກໍອອກມາກໍຊິເປັນຄືເກົ່າບໍ່ເນາະ ອັນນີ້ກໍເວົ້າບໍ່ໄດ້ເນາະ ນ້ອງສອນເນາະ ໃຈຄົນເຮົາມັນບໍ່ທ່ຽງຕົງນະພີ່ນ້ອງເນາະ ເຮົາບໍ່ທຸ່ນພໍໃດເນາະ ການທີ່ເຂົ້າໄປບຳບັດ ຫຼືເຂົ້າໄປຂ້າງໃນນີ້ ຄືການຫຼອມຄົນໃຫ້ແຂງແກ່ງກວ່າເກົ່ານະພີ່ນ້ອງເນາະ. ແມ່ນຫຍັງໃດ ແຕ່ວ່າບາງຄົນກໍອອກມາແຮ່ງໜັກກວ່າເກົ່າກໍມີເນາະ. ເອົາ ແຕ່ທາງນ້ອງເພິ່ນຊ່ວຍເຂົ້າກ່ອນ ກະໂຕກຢາກໄມ້ທີ່ອ້າຍຊື້ມາໃຫ້ ຄືບໍ່ໃຊ້ນ້ອງໂຕນັ້ນ ເປັນຫຍັງ? ຢາກນະ ບໍ່ແມ່ນກະໂຕກໄມ້ ໂຕກເປັນສານໃຫຍ່ນະ ເຫັນບໍ່? ໂຕກຕົວຢ່າງ ໂຕກເປັນໄມ້ເດ້ ກະໂດງພັດນະ. ໃຜຊິໃຊ້ວີເຂົາ ແມ່ນເນາະ ຖ້າວ່າອ້າຍເພິ່ນຊິໃຊ້ແບບນັ້ນເດ້ເນາະ ເອົານ້ຳຊິ ດຽວເຮົາໃຊ້ເຫຼັກ ໃຊ້ອັນນີ້ ເອົາກ່ອນ ເຂົ້າກ່ອນ ເຂົ້າ ຄືເຂົ້າ ເອົາ ເຂົ້າຊື້ເດ້ນີ້ ບໍ່ແມ່ນເຂົ້າໄຮ່ ເຂົ້າຊື້ເດ້ເນາະ ນ້ອງສອນ ອັນນີ້ເນາະ ເຂົ້າຊື້ເດ້ນີ້ເນາະ ໂດຍ ເຂົ້າທີ່ເຂົາຊື້ມາໃຫ້ ກິນ ໄດ້ຫຍັງມາກິນບາດນີ້ ສ່ຳນີ້ລະ ເອົານີ້ໃສ່ຕິບກ່ອນ ຈະໄປກິນແຖວກະໂຕກກະເຕັນໄດ້ ໄດ້ຕິບເຂົ້າ ຄືວ່າອ້າຍຊື້ໃຫ້ໃໝ່ນີ້ ຄືບໍ່ໃຊ້ ນ້ອງສອນ ໄປໃສຫວ່າງພໍ່ເຈົ້ານອນນະ? ໂອ້ ເນາະ ລາວໄປນອນໃສຊະດຽວນີ້? ລາວເມົາເບິ່ງນີ້ ພຸ້ນຜ້າຫົ່ມລາວ ລາວນອນນີ້ເລີຍນີ້. ເມົາເດ້ ມັນຢາກນອນເທິງເດ້ ຕາມໃຈມັນ ຕາຢ້ານເນາະ ລາວກໍປິດປະຕູເລີຍ ລາວກໍນອນບໍ່? ບອກແລ້ວມັນບໍ່ຟັງ. ນອນຢາວ ຕາຢ້ານ ຫ້ວຍ ໄດ້ຫຍັງຫັ້ນນະ? ປີ້ງໄກ່ບ່າວຊຽງເອົາໃຫ້. ອໍ ປີ້ງໄກ່ເຊໂນ. ໂດຍ. ໂອ້ ຄວັນລຸກກົວໆ ພີ່ນ້ອງເນາະ ເອົ້າ ເອົາເຂົ້າໃສ່ຕິບກ່ອນໄດ້ໄໝ ນ້ອງສອນ ມັນຊິເຢັນແດ່. ເອົາເນາະ ເອົາ ປ້າລຸງຫຼາຍທ່ານກໍໄດ້ພາມານ້ອງສອນ ນ້ອງສອນວ່າມີຫຍັງກໍຊິບອກອ້າຍນະ. ວ່າແມ່ຍັງສົ່ງໃຫ້ຂ້ອຍ ກໍເລີຍສົ່ງໃຫ້ເຈົ້າເບິ່ງ. ອໍ ເພິ່ນຢາກໄດ້ທີ່ຢູ່ເນາະ. ໂດຍ. ເອົາ ເພິ່ນຢາກໄດ້ທີ່ຢູ່ ເພິ່ນຊິຝາກເຂົ້າຂອງ ຫຼືວ່າຝາກຫຍັງມາໃຫ້ທາງນ້ອງສອນເພິ່ນໄດ້ເນາະ. ເອົາເນາະ ທີ່ຢູ່ກໍສົ່ງໃຫ້ເພິ່ນລະ ສົ່ງໃຫ້ນ້ອງສອນແລ້ວລະເນາະ ພຸ້ນແຫຼະ ສົ່ງລົງເຊໂນແລ້ວ ເຮົາກໍຈັ່ງເອົາຂຶ້ນມາພີ້ເນາະ. ແຊບຄືເກົ່າ. ແຊບ ແຊບແຫຼະເຂົ້າ. ປິດໄໝ ເຢັນເດ້ຮະ. ເຂົ້າແຊບຄືເກົ່າ. ໃສ່ ໂອ້ຍ ບໍ່ໄດ້ເຂົ້າມາເບິ່ງແຕ່ດົນມື້ກ່ອນ. ນີ້ໄດ໋ ບໍ່ມີໂຕະເນາະ. ຖ້າວ່າມີໂຕະໄມ້ອັນໜຶ່ງນີ້ຄືຊິດີຢູ່ພີ່ນ້ອງເນາະ ເພາະວ່າມັນຈຶ່ງບໍ່ໄດ້ວາງກັບພື້ນຫັ້ນນະ. ເຮົາຈັກຊິຫາໂຕະມາໃສ່ລາວກໍໄດ້ ອັນນັ້ນກໍໃສ່ຖ້ວຍບ່ວງ ພິກນົວ. ເອົ້າ ລາວກໍໃຊ້ສ່ຳນີ້ແຫຼະເນາະ ນ້ອງສອນ. ສ່ຳນີ້ແຫຼະ. ເຮັດຫຍັງນະ? ກ້ອຍແຈ່ວແຫຼະ ເຂົ້າ ເຮັດແຈ່ວ. ໂອ້ ມື້ອື່ນຊິໄດ້ຍໍບ້ານນ້ອງບຸດສະບາຕາກົມເດ້ນີ້ເນາະ. ເອົາ ເອົາ ນ້ອງຈຽງຢູ່ເຮືອນບໍ່ມື້ນີ້ເນາະ? ຢູ່ແຫຼະ. ຢູ່ບໍ່? ວັນຫຍັງ? ຮະ? ຢ້ານລາວຂຶ້ນມັນອີກ. ອໍ ລາວໄປຂຶ້ນມັນອີກບໍ່? ໂດຍ. ໂອ້ ໄປພັກຜ່ອນ ເຈົ້າຂອງເຮືອນ ເຈົ້າຂອງມັນນະ ບໍ່ໄດ້ເອົາແຮງຂ້ອຍ. ເຈົ້າຂອງມັນລາວບໍ່ໄດ້ເອົາແຮງເຈົ້າ. ໂດຍ ຂ້ອຍເລີຍພັກຜ່ອນ. ເນາະ ໃຫ້ພໍ່ແລ້ວບໍ່ເງິນຂາຍມັນນະ? ພໍ່ເຮົາເມົາເຫຼົ້າ ຈັກຢູ່ໃສມັນ. ເຈົ້າກໍຄ່ອຍໃຫ້ເພິ່ນແຫຼະເນາະ ເທື່ອສີ່ຫ້າສິບ. ເງິນນີ້ເຈົ້າເປັນຄົນເກັບແມ່ນບໍ່ນ້ອງຊອດ? ເວລາຈຳເປັນ ເວລາພໍ່ຢາກໃຊ້ນີ້ກໍເຈົ້າເອົາໃຫ້ລາວບໍ່? ໂດຍ. ຖາມລາວດຸໆແດ່ເດີ. ໂດຍ. ມີວຽກຢາກໃຊ້ ນັ້ນນີ້ບໍ່ ບາງທີເຈົ້າຊື້ແນວຢູ່ແນວກິນນະມາໄວ້ໃຫ້ລາວໜ້ອຍເນາະ. ຕູ້ເຢັນເຈົ້າກໍມີ ເຈົ້າກໍຊື້ໄຂ່ມາໄວ້ຈັກແຕະໜຶ່ງ ປາກະປ໋ອງ. ໄຂ່ເຂົາຊື້ໃຫ້ແລ້ວ ຢູ່ເຮືອນລາວພຸ້ນ ຢູ່ທາງເຮືອນ. ອໍ ຢູ່ເທິງເຮືອນພຸ້ນ. ໂດຍ ຍັງອີກປະມານສອງສາມແຕະ. ໂອ້ໂຕເນາະ ເອົາ ກໍຄືບໍ່ມາໃສ່ຕູ້ເຢັນໄວ້? ໃສ່ຕູ້ເຢັນມັນກໍກິນບໍ່ແຊບ ແລະໄຂ່ບໍ່ໄດ້ສຸກ. ເອົ້າ ມັນຊິເປັນຫຍັງ ໃສ່ຝາມັນນັ້ນ. ຄັນວ່າປະໄວ້ດົນ ຢ້ານມັນຊິເປັນຫຍັງບໍ່ ພີ່ນ້ອງປ້າລຸງເນາະ. ທາງບ່າວເຜິ້ງກໍບໍ່ຮູ້ຄືກັນເນາະ. ທາງນັ້ນເຮັດຫຍັງຫັ້ນນະ? ກະເຈືອງບໍ່ນະ? ໃຊ່ເດີນະ. ອ້າວ ດຽວອັນ ໃຊ່ ໂອ້ ພັກກໍພໍພັກບາດນີ້ເນາະ. ໂທ້ເນາະ. ເອົາແບບວ່າອໍແກນິກເລີຍນະນີ້. ຜັກອັນນີ້ເດ້ ບໍ່ໃສ່ບໍ່? ໂອ້ ມີແຕ່ສອງຜັກອີ່ຫຼີ ສາມຜັກອັນນີ້ເນາະ. ຜັກບົ້ງບໍ່ ເກັບກິນແລ້ວບໍ່ນ້ອງສົນ? ຜັກບົ້ງນີ້ ບົ້ງ ຜັກບົ້ງນະນີ້. ຫອມໃຫຍ່ກວ່ານີ້ກ່ອນເນາະ. ໂອ້ ນານຜັກແລ້ວ ຂຽວ ຫອມລະປູກຫຼາຍອີ່ຫຼີ ຜັກຫອມນີ້ເນາະ. ອາຍະລາວມາກິນແລ້ວບໍ່ ອາຍະ? ອາຍະປະດາ ອາຍະທີ່ລາວຍ່າງມາເບິ່ງນີ້ເດ້. ບອກລາວມາເອົາເລີຍເນາະ ລາວ ດຽວກໍແລ້ວແຕ່ລາວແລ້ວເນາະ. ເອີຍະ ໂອ້ ມື້ນີ້ລົມຢູ່ພີ່ນ້ອງເນາະ ແຕ່ວ່າບໍ່ໜາວປານໃດ. ເອົາເນາະ. ໃສ່ລົດງາມ ລົດງາມ ເບິ່ງລົດງາມກ່ອນ. ໂອ້ ລົດງາມລາວຈອດຢູ່ໃນເຮືອນນີ້ເນາະ. ປ້າລຸງເພິ່ນເມັ້ນເຂົ້າມາຖາມຢູ່ເນາະ. ເອົາ ລົດທາງນ້ອງສອນຍັງບໍ່ທັນໄດ້ປ້າຍບໍ່ ເພິ່ນວ່າ. ບ່າວຊຽງເພິ່ນວ່າແນວໃດເນາະ? ຍັງບໍ່ຮອດເດືອນມັນ. ປ້າຍມັນ ຮອດຍາມມັນເພິ່ນເອົາໃຫ້ຢູ່ດອກພີ່ນ້ອງເນາະ ບໍ່ເປັນຫຍັງ. ລົດອັນນີ້ແທ້ເພິ່ນຊິບໍ່ຕວດເລີຍພີ່ນ້ອງເນາະ ຖ້າວ່າເປັນລົດມາເລ ຫຼືວ່າລົດເປັນຫວຽດນີ້ເນາະ. ຖ້າວ່າເປັນຮອນດ້າ ລົດໄທນີ້ ເພິ່ນຢາກຕວດແທບທຸກຄັນເລີຍ. ລົດນີ້ເພິ່ນກໍຕວດ ແຕ່ວ່າເພິ່ນມີດ່ານນະ. ລົດຫຍັງເພິ່ນກໍຕວດເບິດເນາະນ້ອງຊອດ. ຄັນນັ້ນລົດເກກ້ວຍເຂົາກໍຍັງເອົາເງິນ. ໂດຍ ເຂົາໄປໂຊນະ. ລົດຫຍັງ ຄືວ່າເຂົາໄດ້ຈັບເງິນຢູ່ທົ່ງເຂົາກໍໄລ່. ເຂົາບໍ່ໄດ້ ຊຸກຍູ້ບໍ່? ຊຸກຍູ້ເທົ່າໃດ ຊຸກຍູ້? ຊຸກຍູ້. ຊຸກຍູ້ ອ້າວ ເພິ່ນວ່າຊຸກຍູ້ເຈົ້າໜ້າທີ່ເດ້. ເຂົາຈັບເລີຍກໍໄດ້ ຊຸກຍູ້ແລະ 150,000 ແລ້ວເຈົ້າ. ເຫັນບໍ່ ມື້ໜຶ່ງໂດນເທົ່າໃດເຈົ້າ? ພັນ. ໃຊ່ ນ້ອງອາຈຽງວ່າຈະໂດນ 180,000. ໂອ້ຍ ຂ້ອຍນີ້ເປັນຜູ້ຈັບມັນ ຜູ້ເບິ່ງບໍ່ ໄດ້ຍິນແຕ່ປາກຄົນເວົ້ານີ້ ເຂົາວ່າບໍ່ເຫັນຕົວຈິງ ເຂົາວ່າແມ່ນບໍ່ ເຂົາວ່າ. ເຈົ້າວ່າແນວໃດລາວຈັບເຈົ້າ? ເຂົາວ່າເມື່ອຍໆນີ້ ເອົາແຫຼະມາ ຂໍກິນນ້ຳກິນໃນນີ້ 20 ພັນ. งั้ນຂ້ອຍບໍ່ໃຫ້ເອົາໄປລົດນີ້ ຂ້ອຍກໍຂໍນ້ຳມັນນີ້ ຂໍກິນນ້ຳກິນໃນອີກ 20 ພັນນີ້ແຫຼະ. ຂ້ອຍບໍ່ມີເງິນ ເຂົາວ່າ ບໍ່ແມ່ນຂ້ອຍມະຫາເສດຖີ. ຂ້ອຍເປັນຮັບຈ້າງ ເຂົາວ່າ. ຂ້ອຍໄປສວນມັນຍັງເອົາເງິນ. ເຂົາຈັບລົດຄັນໃດ ຈັບລົດສີຟ້ານີ້ບໍ່? ເນາະ ເພິ່ນ ຄົນທາງນີ້ນີ້ເພິ່ນຊິບໍ່ເວົ້າຫຼາຍ ເພິ່ນຊິເອົາຢ່າງດຽວເລີຍ. ຖ້າເປັນຄົນທາງເຮົານີ້ເພິ່ນຊິເວົ້າຫຼາຍຢ່າງ ອ້ອມຄ້ອມໄປໄດ້. ຖ້າເຈົ້າເວົ້າຫຼາຍນະ ມັນໃຫ້ຢູ່ນັ້ນຕະຫຼອດ. ມັນບໍ່ເວົ້າບໍ່ຈາເດ້. ຢູ່ນັ້ນຕະຫຼອດເປັນຊົ່ວໂມງຢູ່ ຈົນກວ່າເຈົ້າຈະໃຫ້ເງິນມັນຈຶ່ງປ່ອຍ. ຕຳຫຼວດຊັກ ຕຳຫຼວດນີ້ກິນແຕ່ປະຊາຊົນ. ອີ່ຫຼີ ເນາະ ຂ້ອຍຢາກຄຽດ. ເຈົ້າຢາກຄຽດ. ເອົາເນາະ ເປັນໜ້າທີ່ເພິ່ນເນາະ. ຢຸດເຮົາຢູ່ບ້ານດົງອີກ. ເນີ ບ້ານດົງນີ້ບໍ່ ໃນປ້ອມນ້ອຍໆນີ້ບໍ່? ແລ້ວບັດ ກັບຄືນນີ້ ກັບຄືນອີກ. ໂອ້ຍ ຢາກຊິເງິນເນາະ. ອ້າວ ນ້ອງກໍເວົ້າບໍ່ໄດ້ວ່າເພິ່ນແນວໃດເດີພີ່ນ້ອງເດີນີ້. ເວົ້າດ້ວຍຄວາມແບບວ່າ ເພິ່ນກໍເຮັດຕາມໜ້າທີ່ເພິ່ນແຫຼະ ເພິ່ນກໍຖືກແຫຼະພີ່ນ້ອງເນາະ ແຕ່ເຮົາເວົ້າມ່ວນຫົວຊື່ໆເດີພີ່ນ້ອງເດີເນາະ. ເນາະ. ອ້າວ ເພາະວ່າລົດນ້ອງຊອນບໍ່ມີແວ່ນເດ້ພີ່ນ້ອງເນາະ ເພິ່ນກໍຕ້ອງເອົາ ປ້າຍກໍຍັງບໍ່ໄດ້ ປ້າຍນີ້ຊິບໍ່ປານໃດ ເລື່ອງແວ່ນນີ້ ເລື່ອງໝວກກັນນັອກນີ້ເນາະ ເພາະວ່າ ປ້າຍກໍບອກແລ້ວມັນ ບໍ່ນະ ບໍ່ເຊື່ອນັ້ນວ່າ ເຈ້ຍກໍໃຫ້ເບິ່ງແລ້ວ ຍັງເອົາເງິນ ຂີ້ໝ້ຽງເອີຍ. ບັກຫຍັງກໍ ຂີ້ໝ້ຽງ. ເອີ ບັດນັ້ນເດ້ ມັນມາເຂົ້າຫ້ອງນ້ຳ ຂໍແດ່ອ້າຍເອີຍ ຜູ້ເອົາເງິນກໍມັນ ບັດຜູ້ຂໍນຳຂ້ອຍກໍມັນ. ເຂົາວ່າເຂົ້າໂລດຕາມສະບາຍເຈົ້າ. ມັນຍິ້ມເຊີຍ. ເອີ ເອົາ ເຂົາສອງຄົນໄດ້ມາເດ້ ເຂົາມາເອົາຂ້ອຍຢູ່ຫັ້ນເຊີຍ ນີ້ ນີ້ ບໍ່ເວົ້າບໍ່ຈາບໍ່ສັ່ງ ຂໍແດ່ອ້າຍເອີຍ. ເຈົ້າຄືບໍ່ວ່າ ບັດເຮົາຂໍນຳເຈົ້າເດ້ ເຮົາເວົ້າວ່າ ເຈົ້າຄືບໍ່ໃຫ້ຂ້ອຍ ເຂົາວ່າ. ເຂົາວ່າຂ້ອຍບໍ່ເປັນຫຍັງດອກ ໄປເຂົ້າລົດ ເຈົ້າປວດຂີ້ຈັກໜ້ອຍ ເຈົ້າຂີ້ສົ່ງເອງ ເຂົາວ່າ. ໂອ້ຍເນາະ ອ້າວ ເນາະ ໃຫ້ເພິ່ນເຂົ້າ ເອົາລະພີ່ນ້ອງ ເພິ່ນມາເຮັດໜ້າທີ່ເພິ່ນເນາະ ສະກັດກັ້ນຢາເສບຕິດວ່າຊັ້ນຊະເນາະ ໃຫ້ມັນເບິດໄປຊະພີ່ນ້ອງເນາະ ລຸ້ນລູກລຸ້ນຫຼານເຮົານີ້ກໍໄດ້ ເອີ ຫາກບໍ່ເບິດຈັກເທື່ອ. ໂອ້ ບໍ່ແມ່ນໄມ້ເດ້ບໍ່ຫະ? ໂອ້ ບໍ່ຊຽງຊື້ມາໃຫ້ແຕ່ຈັກມື້ຕອນ ວານນີ້ ວານນີ້ບໍ່? ເອົາ ເດີເນາະ ໂອ້ ທາງນີ້ແປນທາງນ້ອງສອນເນາະ ໂດຍ ຈຸຖິ້ມ ເພິ່ນເອົາໄມ້ໄປເຮັດຟືນ. ເຂົ້າກ່ອນເນາະ. ເຈົ້າກໍຊິໄປນຳບໍ່ ມື້ນີ້ໄປນຳບໍ່? ໄປໃສ? ໄປບ້ານອາຫໍ່ ຄຸ້ມຕານາງໄດ໋. ບ້ານຕານາງນະ? ບ້ານຕານາງນະ ເອີ ແມ່ນ. ໄປກັບໃຜ? ໄປກັບສາວອອນ ແລ້ວກໍລຸງຈັນເດ້. ເຈົ້າໄປກໍໄດ້. ເອົາ ຢ້ານນ້ອງເພິ່ນກໍມີວຽກມີງານ ກໍສຸດແລ້ວແຕ່ນ້ອງເພິ່ນ. ຊ່ວງແລງຢ້ານເຂົາຂົນມັນເດ້. ຊ່ວງບ່າຍນີ້ກໍໄປແລ້ວເນາະ. ຢ້ານເຂົາຂົນມັນຢູ່ເນາະ ເມືອເຂົາຂົນມັນໝໍນັ້ນ. ເນີຍ ເຂົ້າເນາະ ນ້ອງເພິ່ນວ່າ ເປັນຫຍັງ? ໂອ້ ມີແນວມະຂາມບໍ່ນ້ອງສອນ? ແນວມະຂາມ. ໂອ້ ເວົ້າເລື່ອງແນວມະຂາມມາແລ້ວກໍ ມັນຢາກຢູ່ເດ້ພີ່ນ້ອງເນາະ ແຕ່ວ່ານີ້ ຂໍໂທດຂໍອະໄພພີ່ນ້ອງເນາະ ແຂ້ວມັນແຕກ ແຕ່ວ່າຊິໄປໃສ່ແຂ້ວປອມຢູ່ ບັດມັນກໍຍັງບໍ່ໄດ້ຈຳເປັນຫຍັງນະພີ່ນ້ອງ ມັນກໍຍັງຫຍ້ຳໄດ້ຢູ່ ກໍຍັງເວົ້າໄດ້ຢູ່ເນາະ ເອົາເງິນໄວ້ຊື້ນົມໃຫ້ນ້ອງອິນເຕີຊື້ກ່ອນເນາະ ໃຫ້ເພິ່ນກິນເຂົ້າກິນນ້ຳ ກິນແຕ່ເຂົ້າແຕ່ນ້ຳກ່ອນເນາະ ບໍ່ຍາກ. ມາກິນເຂົ້າເດີ ໄປລຸງເອີຍ FC ເຂົາ. ເອົາ ຄືບໍ່ເອົາໄປອຸ່ນກ່ອນ ອັນນີ້ມັນເຢັນໝົດແລ້ວນີ້. ແຈ່ວເຈົ້າໃສ່ຫຍັງແດ່ນີ້ ມັນຄືເປັນແຫ້ງຊີ້ ແຈ່ວລາວເປັນຫຍັງນະ? ເອົາ ກິນ ກິນ ນ້ອງກິນ. ກິນແຫຼະ. ເອົາ ມານ້ອງເອີຍ. ອັນນີ້ມີເມນູຫຍັງໂຕນີ້? ກິນລອງເບິ່ງ ແຊບບໍ່ແຊບ. ໝົກໄຂ່ປາບໍ່? ໝູ. ໝູ ມັນຄືມີເຫຼືອງໆ ອະ? ໄຂ່ນະ ອັນນີ້ເຫຼືອງໆ ນີ້. ໝູ. ອາລິບໍ່? ແກງອາລິ. ຊີ້ນໝູ. ຊີ້ນໝູ ບໍ່ແມ່ນຊີ້ນ ຫາງໝູ. ຫາງໝູ. ໂດຍ. ເອົາມາຜັກບໍ່ ຜັກມາໝົກບໍ່? ອ້າວ ປິ່ນໄປໃສນະ? ປິ່ນໄປຫ້ອງນ້ຳເນາະ ເວົ້າເລື່ອງກັນ ເພິ່ນນະເຂົ້າຫ້ອງນ້ຳກໍຕະຫຼົກເນາະ ລຸງສອນເນາະ. ເອີ ອາ ເຈົ້າຄືບໍ່ບອກເພິ່ນນີ້ວ່າ ໂອ້ຍ ຊຸກຍູ້ຂ້ອຍເດີ ຄົນລະ 10,000 ນີ້ ເຈົ້າກໍໄດ້ຄືນເດ້ 20,000. ບໍ່ປາ ບໍ່ປາຫຍັງ. ລາວຊິເອົາອີກ. ກໍເລື່ອງວ່າເຮົາແມ່ນຄົນແບບນັ້ນ ເອີ ເພິ່ນຄືເກົ່າ ເຮົາ ເຮົາ ເອີຍ ດີແລ້ວນ້ອງເອີຍເນາະ ເອົານົວຫົວມ່ວນເດີພີ່ນ້ອງເດີເນາະ. ເຮົາແບບບໍ່ແມ່ນຄົນຊິເອົາເງິນຄືເຂົາ. ເພິ່ນກໍທຳຕາມໜ້າທີ່ເພິ່ນນັ້ນແຫຼະ ເພິ່ນກໍຕັ້ງຢືນຕາກແດດ ກໍແມ່ນຢູ່ເນາະ. ທາງທີມງານຂອງເຮົານີ້ເຄີຍຊື້ນ້ຳໃຫ້ເພິ່ນໄດ໋ ທາງບໍ່ບຸນສາລະວັນເຄີຍຊື້ນ້ຳໃຫ້ເພິ່ນເປັນແພັກ ເປັນແພັກ ເປັນແພັກ ຊຸກຍູ້ເພິ່ນຢູ່ໃນດ່ານໃຫຍ່ຫັ້ນເດ້. ເອົາໄປມາ ສັນຈອນໄປມາຈຶ່ງສະດວກເນາະ. ທີ່ຈິງເຮົາກໍບໍ່ໄດ້ຜິດນີ້ດອກພີ່ນ້ອງເນາະ ລົດໃຫຍ່ກໍໄດ້ ບໍ່ໄດ້ຜິດກົດໝາຍຫຍັງດອກພີ່ນ້ອງເນາະ. ແຕ່ກໍທີ່ເພິ່ນທີ່ເຮົາເນາະ ເພິ່ນເຄີຍຖາມບ່າວບຸນນັ້ນແຫຼະ ເພິ່ນກໍເລີຍຊື້ນ້ຳມາສູ່ເພິ່ນ. ຮັກແພງກັນໄວ້ດີກວ່າຊັງກັນພີ່ນ້ອງເນາະ ໄປທາງໃດກໍຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ບໍ່ວ່າໄປທາງໃດກໍໄດ້. ໂອ້ ເຢັນເດີມື້ນີ້ເດີ. ໂອ້ ບໍ່ແມ່ນໄມ້ ບໍ່ຕ້ອງຊ້ອນ ຄົນຄຸ້ມເລີຍພຸ້ນ. ເອີ ເນາະ ຍັງບໍ່ໄໝ້. ໄກເຕີບພີ່ນ້ອງເນາະ ສວນກ້ວຍ. ໂອ້ ນ້ອງສອນ ໃບກ້ວຍປ່ານີ້ໄປເອົາຢູ່ໃສນ້ອງສອນ? ຢູ່ໄກບໍ່? ບໍ່ໄດ້ໄກກໍມີ ບໍ່ໄກກໍມີນະ. ບໍ່ໄກກໍປະມານ 5 ຫຼັກຫັ້ນແຫຼະ. 5 ຫຼັກກໍໄກແລ້ວ 5 ຫຼັກ. ຂຶ້ນພູບໍ່? ບໍ່ນ້ອງສອນ? ຂຶ້ນພູເຂົາ ຂຶ້ນພູເຂົາອີກແລ້ວ. ໂດຍ. ແຖວສວນນ້ອງເຈືອງນີ້ມີບໍ່? ບໍ່ມີ. ຕົ້ນກ້ວຍ ໃບກ້ວຍປ່າໃດ? ເຂົາບໍ່ໃຫ້ເອົາ. ເຮົາຕ້ອງໄປເອົາຢູ່ໃສ ເຂົາເພິ່ນຊິໃຫ້? ຈັກມື້ພາອ້າຍໄປເອົາແດ່ເດີ. ໂດຍ. ເພາະວ່າຊິເອົາເມືອເຮັດວຽກເນາະ ນີ້ແຫຼະ ງານເຮັດບຸນນຳພໍ່ແຂກເພິ່ນເນາະ. ເອົ້າ ຕົ້ນໝາກລຳໄຍຄືມີກ້ວຍນ້ອງສອນ? ຕົວໃດ? ຫັ້ນເດ້. ສຸກລະ ພໍ່ແມ່ນຢູ່ຫັ້ນ. ມັນເອົາແມ່ນຢູ່ຫັ້ນ. ໂອ້ຍເນາະ ເອົາ ເພາະວ່າຊິເຮັດບຸນເນາະ ເຂົ້ານຳພໍ່ແຂກເພິ່ນນີ້ເນາະ ເຮົາກໍຕ້ອງຫາໃບກ້ວຍເພື່ອຫໍ່ເຂົ້າຕົ້ມເນາະ ຊ່ອຍກັນຄົນລະເຫື່ອລະແຮງເນາະ ຜູ້ມີເງິນກໍຊ່ອຍເງິນ ຜູ້ມີເຂົ້າກໍຊ່ອຍເຂົ້າ ຜູ້ມີໃບກ້ວຍກໍຊ່ອຍໃບກ້ວຍ ຜູ້ມີກ້ວຍກໍຊ່ອຍກ້ວຍ ແຕ່ນີ້ມັນເບິດຍຸກສະໄໝແລ້ວ ມີແຕ່ຫາເອງເລີຍພີ່ນ້ອງເນາະ. ແຕ່ເຮົາກະ ເພິ່ນກະໂມ້ນຳຫັ້ນແຫຼະ ໂມ້ໃບກ້ວຍເນາະ ແຕ່ເຮົາກະຊ່ອຍກັນ ທັງວ່າເບິ່ງທີ່ວ່າຊິ ເອົາບໍ່? ຮະ? ຕ້ອງເອົາໃບງາມໆແຫຼະເນາະ. ແມ່ນເດ້ ເຮົາຕ້ອງເຂົ້າໄປຕັດເອົາຢູ່ປ່າ ເອົາ ປົກກະຕິເອົາໃບກ້ວຍນີ້ແຫຼະ ໃບກ້ວຍຕະບ້າເດ້ເນາະ. ບ້າຕົວນັ້ນຮັກກ້ວຍໃຫຍ່ກໍໃຫຍ່ເດ້ນັ້ນແຫຼະ. ໃບກ້ວຍປ່າຫັ້ນບໍ່? ໃບກ້ວຍປ່າກໍຫໍ່ຄັກພີ່ນ້ອງ ມັນໜຽວເນາະ. ກັບໜຶ່ງມາຄັກໜ້ອຍໜຶ່ງ ໃບນີ້ບໍ່ໄດ້ຄັກປານໃດ. ແມ່ນ ຕ້ອງເອົາໃບກ້ວຍປ່າພີ່ນ້ອງເນາະ ຖ້າວ່າເປັນໄປໄດ້ຫັ້ນນະ. ແຕ່ທາງບ້ານເຮົາບໍ່ເຄີຍເອົາໃບກ້ວຍປ່າຫໍ່ໄດ້. ຢູ່ຫວຽດເຂົາເອົາ ມີແຕ່ໃບກ້ວຍປ່າມັນ. ຖ້າວ່າໃບກ້ວຍນີ້ ເຮົາຫາສາຂາລົງຢູ່ສະຫວັນໄດ້ນີ້ ເຮົາສາມາດເອົາໃບກ້ວຍນີ້ຂາຍໄດ້. ແມ່ນ ເພາະວ່າເພິ່ນຊິຫໍ່ສົ້ມໝູເນາະ ໃບກ້ວຍປ່າ ໃບກ້ວຍນ້ຳວ້ານີ້ ແຕ່ວ່າຄືວ່າແລ້ວ ເຮົາເຂົ້າສະຫວັນເຮົາກໍບໍ່ໄດ້ຮູ້ຫຍັງເນາະ. ຈັກຊິໄປລົງໃສ ລົງຕະຫຼາດບໍ່ ເພິ່ນກໍມີສາຂາຂອງເພິ່ນຢູ່ແລ້ວຫັ້ນນະພີ່ນ້ອງເນາະ. ເພິ່ນຊື້ຂາຍກັນມາເປັນ 5 ປີ 10 ປີ ເຮົາຫາກໍມາຂຶ້ນມື້ວານມື້ຊືນນີ້ ມັນກໍຍາກໆຫັ້ນນະເນາະ. ແຕ່ວ່າແລ້ວເພິ່ນ ຊື້ນຳເຈົ້າເດີຊີ້ນະ ເພິ່ນ ໂອ້ຍ ກໍຄັກແລ້ວນະເນາະ ລົງມື້ລະແສນສອງແສນກີບນີ້ກໍພໍຢູ່ໄດ້ແລ້ວເດ້. ຕັດໃບກ້ວຍຍາມມື້ເຊົ້າ ຕັດໃບກ້ວຍຍາມມື້ແລງ ຍາມມື້ເຊົ້າມາກໍສົ່ງໃຫ້ເພິ່ນເນາະ ຕອນທ່ຽງກໍຮອດ ປະມານນີ້ນະເນາະ. ເອົາ ໃຫ້ທາງນ້ອງສອນເພິ່ນກິນເຂົ້າເສຍກ່ອນພີ່ນ້ອງເນາະ ປີ້ງໄກ່ລາວຍັງບໍ່ສຸກຢູ່ ລາວຄຸຍໃສ່ຄຸຍໃສ່ຊິອີ່ມກ່ອນແຫຼະ. ເອົາ ສຳລັບຄລິບນີ້ ຖ້າມາເບິ່ງນ້ອງສອນຂໍຕົວລ່ຳລາແລ້ວເນາະ ນ້ອງສອນເນາະ. ສະບາຍດີເດີ. ໂດຍ ສະບາຍດີ. ຝາກຫຍັງ ຝາກຫຍັງ ບໍ່ໄດ້ຍິນແຕ່ເຫິງເລີຍ. ຝາກຫຍັງ ເຈົ້າວ່າຝາກຫຍັງ? ຝາກກົດໄລກົດ Subscribe ໃຫ້ເດີ. ຊ່ອງ ຊ່ອງບ່າວເຄີຍຫຼານ. ໂອເຄເນາະ. ໂອ້ຍ ເປັນຕາຮັກຕາແພງຄືເກົ່າ ປ້າລຸງຄືຊິຄິດຮອດຄິດເຖິງນ້ອງສອນຢູ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ຖ້າມາເບິ່ງໄປແລ້ວພີ່ນ້ອງເນາະ ພ້ອມທັງນ້ອງສອນເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງ YouTube ບ່າວເຄີຍຫຼານຄືເກົ່າເນາະ. ສະບາຍດີເຈົ້າ.